ກໍກຳລັງຈະຄຽດແລ້ວເນາະ ລົດບໍ່ຢາກຂຶ້ນ ຫິ້ວເຂົ້ານຳເດ. ໄປດິ. ເປັນໄດຂຶ້ນ ຄິດວ່າຊິຂຶ້ນຢູ່ບໍ່ລົດນະ? ຂຶ້ນ ຂຶ້ນ. ຂຶ້ນບໍ່? ນີ້ ຊຸບເປີຮ້ອຍ ພີ່ນ້ອງນະ ນີ້ ມານະ ສຳຫຼວດເບິ່ງອັນນັ້ນຄົວເນາະພີ່ນ້ອງ ເບິ່ງ ເຊສັງຊອຍພີ່ນ້ອງ. ອັນນີ້ກໍເຮົາກໍໄດ້ຊ່ວຍເຫຼືອເພິ່ນຕອນສ້າງ ຕອນມາແປງຄົວນີ້ ມອບເງິນສົດໃຫ້ເຂົາ. ກາບສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ມື້ນີ້ມາພົບກັບຊ່ອງຢ້ຽມທອງ Channel ເຊັ່ນເຄີຍພີ່ນ້ອງ. ມື້ນີ້ເຮົາຊິມາຣີວິວເນາະ ເພາະວ່າໄປເລາະອັນນັ້ນຊື້ມັນຕົ້ນພີ່ນ້ອງ ໄປເບິ່ງກັນວ່າມັນຊິຮອດໃສເນາະ ໄປກັນເລີຍ. ຕອນນີ້ເຮົາກໍໄດ້ຍ່າງມານະ ສຳຫຼວດເບິ່ງອັນນັ້ນຄົວເນາະພີ່ນ້ອງ ເບິ່ງ ຄົວກໍມຸ່ນໝົດແລ້ວນີ້ ໂອ້ ໄປໄດ້ແຕ່ລົດເປົາ ລົດແກ່ມັນ ລົດແກ່ໜັກໄປບໍ່ໄດ້ແລ້ວນີ້. ໂອ້ ເຫັນບໍ່ ທາງນັ້ນເພິ່ນເຮັດທາງໃໝ່ ພວກອັນນັ້ນເປັນບໍລິສັດຈີນມາເຮັດເນາະ ພວກແກ່ວິກນີ້. ທາງນີ້ກໍຈະເປັນອັນນ່າ ເຊສັງຊອຍພີ່ນ້ອງ ນີ້ ເບິ່ງຄົວພີ່ນ້ອງ ເຮົາບໍ່ສາມາດໄປໄດ້ແລ້ວ ຄັນວ່າເຂົາບໍ່ເຮັດທາງຢູ່ລຸ່ມ ຖືວ່າໄປບໍ່ໄດ້ເນາະ ຊິຖ່າຍເບິ່ງພີ່ນ້ອງ. ອໍ ນີ້ມັນຊິຫຼຸດແລ້ວພີ່ນ້ອງ ຍັງໜ້ອຍດຽວນີ້. ໂອ້ ນັ້ນນະ ເສົາກໍຢາກໝຸ່ນຫຼາຍປີແລ້ວເນາະ 5-6 ປີ ຈັກໜ້ອຍຊິຖ່າຍແຕ່ລຸ່ມຂຶ້ນມາ ບໍ່ສາມາດແກ່ໜັກໄປໄດ້ແລ້ວ. ອັນນີ້ຄືທາງຄົວເນາະ ມັນບໍ່ໄດ້ແປງຫຼາຍປີແລ້ວ. ໂຕອັນນີ້ກໍເຮົາກໍໄດ້ຊ່ວຍເຫຼືອເພິ່ນຕອນສ້າງ ຕອນມາແປງຄົວນີ້ ມອບເງິນສົດໃຫ້ເຂົາລ້ານໜຶ່ງ ແຕ່ວ່າເປັນເງິນໄທກໍຕົກຢູ່ປະມານ 1000 ປາຍນີ້ແຫຼະພີ່ນ້ອງ 1000 ປາຍ ຫຼື 2000 ເນາະ. ໂຕນີ້ຈະເປັນທາງອັນນັ້ນໄປໄຮ່ໄປນາເຂົາເນາະ ນັ້ນຈະເປັນເຊເນາະ ນີ້ ອັນນີ້ຈະເປັນເຊພີ່ນ້ອງ. ຕອນນີ້ກໍເປັນຊ່ວງອັນນ່າຍາມແລ້ງເນາະ ນ້ຳມັນກໍຊິບໍ່ຫຼາຍບົກແລ້ວ ນ້ຳມັນແຫ້ງ. ທາງນັ້ນຈະເປັນເຂົາເຮັດສວນນະ ປູກຫຍ້າ ປູກຜັກ ປູກຫຍ້າພີ່ນ້ອງ ເປັນເຊບ້ານເຮົາ. ຕອນນີ້ຊິຍ່າງໄປເລາະອັນນັ້ນທາງນະ ລົດເຮົາກໍໄປບໍ່ໄດ້ ເຮົາຊິຖ່າຍໃຫ້ເບິ່ງນະ ເພາະຄາລົດອັນນັ້ນ ລົດໂມ່ແກ່ມັນ ມັນຄາຢູ່ພາກເບິ່ງນະ. ໂອ້ ຜັກຫົວເສັດນີ້ແຫຼະ ນີ້ ອັນນີ້ຄືລຸງເຮົາເອງ. ເຮົາຊິຖ່າຍເບິ່ງນະ ລົດຄາ. ໂອ້ ທາງພີ່ນ້ອງ ນີ້ແຫຼະ ຄັນວ່າຍາມຝົນກໍຂຸມມັນເລິກ ໄປບໍ່ໄດ້ ຄັນວ່າຕົກຍາມແລ້ງກໍຂີ້ຝຸ່ນໄງ່ຢູ່ເນາະ. ປະຊາຊົນກໍສັນຈອນໄປແບບນີ້ແຫຼະພີ່ນ້ອງ ຜູ້ຂີ້ຝຸ່ນກໍເຕັມໝົດແລ້ວ ໜ້າຈໍເຮົາກໍໄດ້. ເຮົາກໍໃສ່ເຄື່ອງເຕັມລົດແລ້ວ ພໍລົງມາພັດຄາບັດນີ້ ລົດເຂົາຕັນທາງກໍເລີຍໄປບໍ່ໄດ້. ນີ້ພີ່ນ້ອງ ເສັ້ນທາງບ້ານເຮົາ ເຫັນບໍ່ ຊິຍາກລຳບາກ ເພາະວ່າຍາມຝົນກໍຈົນວ່າລົດໃຫຍ່ໄປບໍ່ໄດ້ ຂົວນັ້ນເປັນຮອຍເປັນຂຸມ ອັນນັ້ນເປັນຮ່ອງ ໄປໄດ້ແຕ່ລົດຈັກນີ້ ເຫັນວ່າໄປໄດ້ແດ່ນີ້ກໍພວກອັນນັ້ນບໍລິສັດວິກເນາະ ເຂົາມານະ ມາເຮັດທາງເນາະ ເຂົາແກ່ໄມ້ເນາະ ເຂົາກໍບໍ່ໄດ້ມາຊ່ອຍດອກ ເຂົາມາແກ່ເຮັດພໍແຕ່ເຂົາໄປແລ້ວ ໄປມັນໝຸ່ນໝົດແລ້ວ ເຂົາກໍນັ້ນນະ. ນີ້ ຕົວນັ້ນກໍຈະເປັນລົດເຮົານະ ມັນໄປບໍ່ໄດ້ ຄາລົດໂມ່ທາງໜ້າ. ນີ້ແຫຼະພີ່ນ້ອງ ເສັ້ນທາງກໍໄດ້ ເຫັນບໍ່? ຖືວ່າຍາກລຳບາກຫຼາຍ ແຕ່ກໍພໍໄປນຳເຂົານີ້ແຫຼະ ເຂົາເຮັດມາແລ້ວກໍໄດ້. ລົດເຮົາກໍຄາຈອດປະມຽນ ລົດເຂົາຄາແລ້ວ ລົດເຮົາກໍຍັງບໍ່ຮູ້ວ່າຊິຂຶ້ນບໍ່. ນີ້ ຄັນເພິ່ນເຮັດອັນເອົາດິນແດງມາໃສ່ກໍໄຄແດ່ເນາະ ແຕ່ນີ້ມັນເປັນດິນຕອນ ເປັນດິນດາກ ມັນກໍເລີຍຮອດຍາມຝົນມັນກໍເພຄືເກົ່າ ເຜີໆບໍ່ຮອດຍາມຝົນຊ້ຳເນາະ ລົດວິກເຂົາແກ່ໄມ້ເຂົາໝົດນີ້ກໍໝຸ່ນໝົດເລີຍນະ. ໂອ້ ຊ່ວງນີ້ເປັນຫວັດເປັນໄອນະ ອາກາດໜາວ. ນີ້ ອັນນີ້ຄືລົດເຮົາ ເຖົ້າສູ້ເຕັມທີ່ ສູ້ບໍ່ຖອຍ. ນີ້ໃສ່ເຄື່ອງເຕັມເລີຍ ລໍຖ້າຂຶ້ນຢູ່ເພິ່ນກໍໄດ້. ນີ້ ເຫັນບໍ່? ອັນນີ້ຄືມັນຕົ້ນເນາະ ເອົາໄປຂາຍ. ບໍ່ຮູ້ວ່າລາຄາຢູ່ແຖວເຂດນັ້ນເທົ່າໃດເນາະ ແຕ່ລາຄາຢູ່ເຂດນັ້ນມີແຕ່ 3000 ປາຍ 3000 ກີບເດີ້. ນີ້ຄືໂຄງສ້າງຂົວ ໃຜຊິກ້າໄປເນາະ ເບິ່ງສະພາບສົມ ອັນນະ ຂົວ ເຫັນບໍ່? ເປັນຕາຢ້ານໄມ້ຄ້ຳມ້ຽນ ລົດໃຫຍ່ມັນເຮົາບໍ່ກ້າໄປ. ນີ້ ຕອນນີ້ຄືລົດນັ້ນໝູ່ເນາະ ຄາເລີຍ ເພິ່ນຍັງຫາວິທີກັນຢູ່. ໂອ້ ມັນຊິເອົາລົດໄຖມາແກ່ ອັນນີ້ເດີນເຄື່ອງ. ໂອ້ ຂຶ້ນໄປຮອດພຸ້ນແລ້ວ ມັນຄາແລ້ວ ມັນໄປບໍ່ໄດ້. ຕອນນີ້ເພິ່ນກຳລັງຊິດຶງ. ກຳລັງຖອຍລົດມາ. ນີ້ຄືຫົວໜ້າເພິ່ນນະ ໂຊເຟີໃຫຍ່ເພິ່ນ ເພິ່ນກໍກຳລັງຈະຄຽດແລ້ວເນາະ ລົດບໍ່ຢາກຂຶ້ນ ຫິວເຂົ້ານຳເດ. ເພິ່ນບໍ່ໄດ້ຫິວດອກ ເຮົາພີ້ຫິວເຂົ້າເດ. ໂອ້ ເບິ່ງສະພາບເຊືອກນີ້ບໍ່ລອດແລ້ວ ຖ້າເພິ່ນຄັກແລ້ວ ກຳລັງຕຽມ. ອັນນີ້ເພິ່ນກໍສະຕາດລົດ ຍັງບໍ່ຕິດເນາະ ລົດຮອນດ້າ. ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດ ຂຶ້ນ ຄິດວ່າຊິຂຶ້ນຢູ່ບໍ່ລົດນະ? ຂຶ້ນ ຂຶ້ນ ຂຶ້ນບໍ່? ນີ້ ໂຊເຟີຮ້ອຍ ພີ່ນ້ອງເນາະ ເຫັນບໍ່? ນີ້ຄືຫົວໜ້າໂຊເຟີນຳເພິ່ນຈ້າງເນາະ. ອັນນີ້ລົດມັນສະຕາດຍັງບໍ່ຕິດ ລົດສະຕາດ ສະຕາດບໍ່ໄດ້ຕິດ ເພາະວ່າ ໂອ້ ຂຶ້ນມາແລ້ວ ຂຶ້ນມາແລ້ວ ໜ້ອຍໜຶ່ງ ໜ້ອຍໜຶ່ງ ຂຶ້ນແລ້ວພີ່ນ້ອງ ຂຶ້ນເສີຍ. ສຸດຍອດ ສຸດຍອດ ມາແລ້ວ ມາແລ້ວ ນີ້ ໂອ້ ເກັ່ງຫຼາຍ ເກັ່ງຫຼາຍ. ອັນນີ້ກໍເປັນຄິວລົດເຮົາ ຊ້ຳຊິກິນຂີ້ຝຸ່ນເນາະ. ອັນນີ້ຄືລູກນ້ອງໄປນຳເພິ່ນນະ ລົດເພກາງທາງນີ້ ເຫັນບໍ່? ຮອດຄິວເຮົາແລ້ວບັດນີ້. ຮະ? ຈັກອັນດັບອູກ ອັນຕະກ່ຽວກັບຄາດ ກ່ຽວກັບຈັກ. ໃຈເລີຍເປາະ ເປັນອອນເດີນທາງ ສຸດທ້າຍຍັງໄປຖ່າຍຢາກເດີນຖ່າຍຄລິບກັນ. ໄດ້ແລ້ວ ໂອ້ ໜາວເດ້. ລົດກຳລັງຈະຕຽມຂຶ້ນນະ ເລັ່ງແຮງໆໂລດນະ.